ສະບາຍດີເນາະທຸກຄົນ, ມື້ນີ້ເຮົາຊິມາຕັດກິ່ງຕາ ກິ່ງຕາພັນ ເອົາໄປຕິດ. ມາເບິ່ງເນາະ ເຮົາຊິຕັດແບບໃດ. ນີ້ ເພິ່ນຖາມວ່າກິ່ງພັນຕັດແບບໃດບໍ່ໃຫ້ມັນອ່ອນ. ນີ້ເຮົາຊິຕັດຍອດແບບນີ້ເນາະ ໃຫ້ມັນອອກຍອດແບບນີ້ແຫຼະ. ຕັດຕົວນີ້ແຫຼະ ມັນຈະແກ່ນີ້. ນີ້ວິທີຕັດ ເຮົາກໍຈະຕັດນີ້. ໄດ້ຈັກສັດ ຕັດຍອດອອກ. ນີ້ ຕົວນີ້ມັນກໍຈະບໍ່ແກ່ນີ້. ຕົວນີ້ຈະເປັນພັນ 251 ເນາະ. ເບິ່ງທີ່ຍອດເນາະ. ຖ້າເຮົາຕັດແບບນີ້ມັນຈະບໍ່ອ່ອນຢູ່ແລ້ວສັດ. ງາມໆ ຕັດເດີ. 600 ບາງ ແຄ່ໄດ້ 251 ບໍ່ທັນໄດ້ຕັດ. ຍອດຈະອອກປະມານ ປົກກະຕິເຮົາຊິຕັດຕອນເຊົ້ານີ້ ຕັດແດດຮ້ອນໆແບບນີ້ແພ້ເນາະ. ເຮົາຕ້ອງຟ້າວຫຼີກ ແລ້ວກໍຟ້າວພົມນ້ຳ. ໄດ້ ສາມສັດພໍດີງາມໆ. ນີ້ ເປັນວິດເນາະ. ສວຍໃບ ສາມສັດ. ຕົວມັນເລາະອອກມາຈາກນັ້ນ ມັນຄືເປັນແນວນີ້. ແລ້ວເຮົາກໍຕັດ ນີ້ເນາະ ເອົາກະສອບມາໃສ່ເປັນເຮືອນ. ຕົກໃສ່ກັນ. ມານີ້ ແລ້ວກໍໃສ່ນ້ຳ ຊຸບນ້ຳກ່ອນ ພົມນ້ຳໄວ້. ຊຸບກ່ອນເລີຍ. ເອົາ ສົດຊື່ນ ແຕ່ກິ່ງງາມໆ. ນີ້ ເຫັນບໍ່ ຕາກົງ ມັນຊິເປັນແບບນີ້ ມັນຊິອອກມາປະມານນີ້. ບາງຄົນຖາມວ່າໄຂ່ຕາຫຼຸດ ຫຼືມີວິທີແກ້ແນວໃດເນາະ? ເຮົາກໍຄືລອກທາງປາຍມັນເອົາ ຊິເຮັດໃຫ້ເບິ່ງ. ປົກກະຕິເຮົາຊິລອກທາງເຫງົາແບບນີ້ເນາະ ລອກແຕ່ເຫງົາໄປຫາປາຍ. ບັດນີ້ເຮົາລະຊິລອກທາງປາຍ ນີ້ຄືທາງປາຍ ເຮົາກໍຈະລອກ. ວິທີແກ້ໄຂ່ຕາຫຼຸດ ເຮົາຈະແກ້ແບບນີ້ ລອກທາງປາຍໄປຫາເຫງົາ. ແລ້ວໄຂ່ຕາຊ້ຳມັນເປັນ ແຜ່ນຕາຊ້ຳມັນເປັນຈັ່ງໃດເນາະ? ດຽວຊິເຮັດໃຫ້ເບິ່ງ. ນີ້ ເກາະໃຫ້ເບິ່ງເລີຍນີ້. ຄືບໍ່ເຫັນວະ? ປົກກະຕິຊ້ຳມັນກໍຈະອອກຂຽວໆນັ້ນນະ ບໍ່ເຫັນນະ. ເອົາໄມ້ເກາະແຮງໆຕິ ເກາະແຮງໆ. ເວລາຖືໄປ ຫຼືວ່າເປັນຫຍັງແລ້ວ ມັນຊິຕຳກັນ ແລ້ວມັນຈະຊ້ຳ ບາງເທື່ອມັນ ເຮົາຖືແຮງ. ນີ້ ມັນຈະເປັນແບບນີ້ ເຫັນຢູ່ບໍ່? ເຫັນ. ມັນແຮ່ງຊິບໍ່ຫຼາຍແບບນີ້ ເວລາມັນຕຳກັນແລ້ວມັນຊິຊ້ຳໆ ມັນຊິເປັນແບບນີ້ນະ ເປັນຈຸດ ບາງບ່ອນເປັນຈຸດ ຄືແບບນີ້ແຫຼະ ຖ້າເຮົາໄປຕິດແລ້ວມັນຈະຕາຍ.